ອັນນີ້ຟ້າຝົນບໍ່ໄດ້ຕົກເດ້ນີ້ພີ່ນ້ອງເອີຍເນາະ. ກັບຟ້າຝົນຕົກນີ້ຍັງຊິບໍ່ເວົ້າແລ້ວອາລົມນີ້ເນາະ. ແລ້ວກະ ຫ້ວຍ ບໍ່ມີໄຟບໍ່ອັນນີ້ເນາະ? ໃຕ້ໄຟໜູກໍແມ່ນ້ອງເອິງ. ຮະ? ບໍ່ມີໄຟ. ບໍ່ມີ. ໂດຍ. ອ້າຍ ພາລູກພາເຕົ້າຢູ່ແບບນີ້ເລີຍເນາະ. ສະບາຍດີ. ໂອ້ຍ ອີ່ຫຼ້າ ບໍ່ໄດ້ເຫັນເພິ່ນແຕ່ດົນເນາະ ນ້ອງເອິງເນາະ. ອີ ເອົາແບບສຸດຫຼັງຄາເລີຍນະ ເວລາຝົນຕົກນີ້ກໍຄືຊິປຽກເບິດແຫຼະ ຕາມເບິ່ງນະເນາະ. ອັນນີ້ກໍຊິເປັນໝ່ອງອັນເກັບຖ້ວຍບ່ວງລາວພີ່ນ້ອງເອີຍ ໝໍ້ແຫກແຕກກະໂປະເນາະ ຈຸໄຟເຮັດຢູ່ເຮັດກິນຢູ່ນີ້. ກາງຄືນມາ ໝູໝາມັນບໍ່ມາຈ່ອງໝໍ້ເຈົ້າບໍ່? ບໍ່. ກາງຄືນ ຢ້ານແບບໝາມາເລຍຖ້ວຍເລຍບ່ວງກາງຄືນ ບໍ່ມີບໍ່? ບໍ່ ບໍ່ມີໝາເດ້. ໂອ້ ແຖວບ້ານເຈົ້າມັນບໍ່ຄ່ອຍມີໝາເນາະ. ໂດຍ. ນ້ອງເຮົາໂທຫຼານໃຫ້ໄປສົ່ງ. ເຮົາບໍ່ມີລົດໄປເດ້. ຍຸງຫຼາຍຊ້ຳ. ໂດຍ. ເນາະ. ໂດຍ. ຕາຍ ພີ່ນ້ອງເອີຍ ມັນອອງຮ້ອນເບິດແຫຼະນີ້ ຜ້າຕີນ ຜ້າເທົ້າ ຜ້າມືຂ້ອຍນີ້ ພີ່ນ້ອງເອີຍ ເນາະ. ໂດຍ. ໂອ້ຍເນາະ ເວລາກາງມຸ້ງນີ້ເຮັດແນວໃດ? ກາງຜູກໝ່ອງໃດແມ່ນ້ອງເອິງ? ຜູກມັນນີ້. ເບິ່ງກາງໃຫ້ເຮົາເບິ່ງແດ່ເນາະ. ເບິ່ງ ມັນນັ່ງທັບຕີນຫົນໂພດ. ໂດຍ. ລຸກກໍໄດ້. ລຸກເບິ່ງຢູ່ ລຸກເບິ່ງຢູ່ ຄ່ອຍໆເອົາ ຄ່ອຍໆເອົາ. ນັ່ງ ເພິ່ນນັ່ງທັບແຂ້ງເພິ່ນດົນໂພດລະພີ່ນ້ອງ. ໃຫຍ່ແລ້ວພີ່ນ້ອງເອີຍເນາະ. ນ້ອງ ເວລາແມ່ນອນກໍລູກເຮົານີ້. ມັນຊິວິດຫົວເຈົ້າຢູ່ບໍ່? ອັນ ມັນຊິວິດ ອັນບິດຕີນຢູ່ບໍ່? ໂດຍ. ມັນຄືມຸ້ງນ້ອຍແທ້. ນ້ອຍໆ. ເອົາ ເພາະວ່າບ່າວຈັນເຫັນຍຸງຄົບນ້ອງເພິ່ນຫຼາຍນະເນາະ ໃຫ້ເພິ່ນກາງມຸ້ງຊະ. ໂດຍ. ນັ່ງຢູ່ໃນມຸ້ງ ບອກເປັນນີ້ ມັນສະບາຍ ເນາະ. ໂດຍ. ໂອ້ ມຸ້ງກັນນ້ອຍໆໜຶ່ງພີ່ນ້ອງເອີຍ ບໍ່ວິດຮອດກັນພຸ້ນແຫຼະອັນນີ້ເນາະ. ນັ່ງລົງ ນັ່ງລົງ ເຂົ້າໃນມຸ້ງໂລດລູກ. ມຸດ ແບບນີ້ແຫຼະ ເຫັນ ເນາະ. ໂອ້ຍ ພີ່ນ້ອງເອີຍເນາະ ຕັດພາບມາທາງພີ້ ບາດທີນີ້ມືດຄ່ຳ ມືດຫູມືດຕາ ພີ່ນ້ອງເອີຍເນາະ. ທາງບ່າວຈັນພາພີ່ພານ້ອງເຂົ້າມາໝູ່ບ້ານຂອງນ້ອງແຊ ພີ່ນ້ອງເອີຍເນາະ. ມາຫາຄອບຄົວຂອງແມ່ນ້ອງເອິງ ພີ່ນ້ອງເອີຍເນາະ. ມາເບິ່ງກ່ອນ ຊ່ວງຄ່ຳໆແບບນີ້ ເພິ່ນຫຼັບເພິ່ນນອນກັນຢູ່ແນວໃດເນາະ. ເບິ່ງກ່ອນ. ໂອ້ ພີ່ນ້ອງ ມືດເດີເນາະ ຄ່ຳ. ບ້ານປ່າກ້ວຍ ລະວັງຢຽບອັນກະລັບມິນເດີ ບ່າວເຜິ້ງເອີຍ. ໃສ ໂອ້ ເປັນໝູ່ບ້ານເລີຍພີ່ນ້ອງເອີຍ ດຽວນີ້ເນາະ. ໂອ້ ເນາະ ຕອນນີ້ບ່າວຈັນກະມາຮອດຈອດເຖິງກະຕູບນ້ອຍຄອຍຫວັງ ພີ່ນ້ອງເອີຍເນາະ ຂອງແມ່ນ້ອງເອິງກັບລູກໆ ຫຼືວ່າຂຶ້ນຊື່ແມ່ຮ້າງລູກສີ່ຕອນນີ້ ພີ່ນ້ອງເອີຍເນາະ. ສຳລັບແມ່ນ້ອງເອິງວ່າຊັ້ນຊະເນາະ. ໂຕ ເຫັນໜ້າເຫັນຕາບ່າວຈັນຢູ່ບໍ່ບາດນີ້ ພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວຈັນຕັ້ງໃຈເນາະ ຢາກພາພີ່ພານ້ອງເຂົ້າມາເບິ່ງຕອນຄ່ຳເນາະ ວ່າທາງແມ່ນ້ອງເອິງເພິ່ນນີ້ພາລູກພາເຕົ້າຢູ່ກັນແບບໃດ ພີ່ນ້ອງເອີຍເນາະ. ມາເບິ່ງກ່ອນເນາະ ຊ່ວງຄ່ຳໆມື້ນີ້ພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນກັບບັນຍາກາດຕອນຄ່ຳໆມື້ນີ້ພີ່ນ້ອງເອີຍ. ຕອນນີ້ທາງບ່າວຈັນພາພີ່ພານ້ອງມາຢູ່ບ້ານສະແລວເນາະ ເປັນກະຕູບຫຼັງນ້ອຍເນາະ ຂອງທາງແມ່ນ້ອງເອິງເພິ່ນ. ລາວກະໄດ້ເລີກລາກັບຜົວເນາະ ຢ່າຮ້າງກັນ ແລ້ວກະລູກນີ້ມາຕົກຢູ່ນຳລາວເບິດເລີຍພີ່ນ້ອງເອີຍເນາະ. ເປັນແມ່ລ້ຽງດ່ຽວສີ່ຄົນເນາະ ຢູ່ໃນຄວາມຮັບຜິດຊອບຂອງລາວ ແລ້ວກະຕອນນີ້ຖືວ່າຂັດສົນແຮງເນາະ ທີ່ຢູ່ທີ່ພັກທີ່ເຊົາພີ່ນ້ອງເອີຍເນາະ. ໂອ້ຍ ວ່າຊັ້ນລຳບາກ. ມື້ນີ້ກະເຂົ້າໄປເບິ່ງໄປຊົມຕອນຄ່ຳໆ ວ່າເພິ່ນເຮັດຫຍັງຢູ່ ຫຼັບນອນກັນແບບໃດພີ່ນ້ອງເອີຍເນາະ. ໄປເຂົ້າເບິ່ງເຂົ້າຊົມກັບບ່າວຈັນອີກຄັ້ງໜຶ່ງເນາະ ໄປ. ອັນນີ້ຟ້າຝົນບໍ່ໄດ້ຕົກເດ້ນີ້ພີ່ນ້ອງເອີຍເນາະ. ກັບຟ້າຝົນຕົກນີ້ຍັງຊິບໍ່ເວົ້າແລ້ວອາລົມນີ້ເນາະ. ແລ້ວກະ ຫ້ວຍ ບໍ່ມີໄຟບໍ່ອັນນີ້ເນາະ? ໃຕ້ໄຟໜູກວ່າແມ່ນ້ອງເອິງ. ຮະ? ບໍ່ມີໄຟ. ບໍ່ມີ. ໂດຍ. ອ້າຍ ພາລູກພາເຕົ້າຢູ່ແບບນີ້ເລີຍເນາະ. ສະບາຍດີ. ໂອ້ຍ ອີ່ຫຼ້າ ບໍ່ໄດ້ເຫັນເພິ່ນແຕ່ດົນເນາະ ນ້ອງເອິງເນາະ. ອີ ເນາະ ຂໍຟັງສຽງແດ່ເນາະ. ສະບາຍດີເນາະພີ່ນ້ອງເນາະ. ຕອນຄ່ຳມື້ນີ້ ຕັ້ງອົກຕັ້ງໃຈມາເບິ່ງຊຸມເຈົ້າຕອນຄ່ຳໆເນາະ. ຍັງບໍ່ນອນຢູ່? ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ມີຫຍັງສູ່ລູກກິນມື້ນີ້? ກິນ ມັນຍັງລາບຊີ້ນບ່າວຕຽງທອງໃຫ້. ໂອ້ ບ່າວຕຽງເພິ່ນມາຫາຢູ່ມື້ນີ້. ໂດຍ. ໂອ້ຍ ກິນລູກຮວກ ລູກຫຍັງ. ໝົກລູກຮວກ. ໂດຍ. ໄປຊ້ອນ. ໂອ້ ໄປຫາ ໂດຍ ເມືອແຕ່ຫາໜໍ່ໄມ້ໄປຊ້ອນອີກ ເມືອແຕ່ຂາຍໄປຊ້ອນອີກ. ພີ່ນ້ອງເອີຍເນາະ. ໂອ້ ເປັນທຸກສິ່ງທຸກຢ່າງໃຫ້ກັບລູກກັບເຕົ້າອີ່ຫຼີເນາະ. ໂດຍ. ຄົນໂຕນ້ອຍໆໜຶ່ງພີ່ນ້ອງ ແຕ່ວ່າລູກສີ່ຄົນຕ້ອງຢູ່ໃນການດູແລຂອງລາວເນາະ. ໂດຍ. ຮັບຜິດຊອບທຸກຢ່າງ ບໍ່ວ່າຊິເປັນການຢູ່ການກິນເນາະ. ໂດຍ. ຫາເງິນກະໄປ. ໂດຍ. ຫາກິນກະແມ່ນ. ໂດຍ. ອັນນີ້ບໍ່ຜູ້ລູກກົກນະ? ໂດຍ. ຊື່ນີ້ໄດ໋ຫຳ ໂຕດື່ມເດ້? ຕັ້ງ ວະ ອາເທິງ ອາເທິງ. ໂດຍ. ພີ່ນ້ອງເອີຍເນາະ. ໃສອັນອີກສອງຄົນເດ້ ລູກເຈົ້າ? ຢູ່ເຮືອນນ້ອງນີ້ແຫຼະ. ໂອ້ ເອົາໃຫ້ເພິ່ນນັ້ນ ເອົາຖ້າ. ໂດຍ. ແລ້ວກະກາງຄືນມານີ້ກະມານອນນຳກັນເບິດເນາະ? ໂດຍ ນອນໝົດລູກສີ່ຄົນຫ້າຄົນກັບແມ່ນີ້ລະ. ອັນນີ້ຜູ້ນີ້ພີ່ນ້ອງເອີຍ ເປັນຕາແພງນີ້ ນ້ອງເອິງ. ອີ່ຫຼ້າ ຈຳລາວເວົ້າໄດ້ບໍ່? ຮະ? ມີເຈົ້າອັນ ຈື່ຢູ່ບໍ່? ໂຕນ້ອຍໂຕຊີດຄືແມ່ເລີຍເນາະ. ໂດຍ. ເປັນຄົນບໍ່ໃຫຍ່ເດ້ອັນນີ້ພີ່ນ້ອງເອີຍເນາະ. ນອກຈາກອາຫານການກິນນ້ອງເພິ່ນບໍ່ສະດວກສະບາຍວ່າຊັ້ນຊະ. ຈັກປີແລ້ວປີນີ້ ອັນນ້ອງເອິງນີ້? 7 ປີ. ເຈັດແລ້ວ? ໂດຍ. ໝົດປີນີ້ກະ 8 ປີລະ. ໂອ້ ອັນ 7 ປີມັນຊິສ່ຳນ້ອງນິວໄດ້ເດ້ພີ່ນ້ອງເອີຍ. ໂດຍ. ນ້ອງອັນນິວຫຼານບ່າວຈັນຢູ່ບ້ານນະ. ໂດຍ. ເນາະ. ໂດຍ. ແຕ່ໂຕນ້ອຍໆໜຶ່ງ. ແບບຄົນລາວເທິງເດ້ ເອົານ້ອງຕະຫຼອດ ເຮັດວຽກຕະຫຼອດ ແບບນ້ອຍໆແບບນີ້ນະ. ໜັກວຽກແຕ່ນ້ອຍ. ໂດຍ. ກໍເລີຍເປັນຄົນຢອດເລີຍວ່າອີ່ຫຼ້າເນາະ. ໂດຍ. ຜູ້ນີ້ຈັກປີແລ້ວລູກ? ນີ້ 9 ປີ ໝົດປີນີ້ 10 ປີນີ້. ກຳລັງຊິເຂົ້າ 10 ປີແລ້ວ. ໂດຍ. ເນາະ. ເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າ. ເຂົ້າແລ້ວ ດຽວນີ້ລາວພັກເດ້. ເພິ່ນພັກໂຮງຮຽນເນາະ ຊ່ວງນີ້ເນາະ. ໂດຍ. ພັກເທີມ. ໂດຍ. ພີ່ນ້ອງເອີຍ ນ້ອງເອິງເດ້ ເຂົ້າບໍ່? ເຂົ້າ. ໂອ້ ລູກ ເຂົ້າຢູ່ບໍ່? ຮະ? ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າຢູ່ບໍ່? ຄືແມ່ຊ້ຳຜູ້ນີ້ພີ່ນ້ອງເອີຍເນາະ. ເຂົ້າມາເບິ່ງເຈົ້າ ຄິດວ່າເຈົ້າມີຟືນມີໄຟ. ບໍ່ມີ ເນາະ ບໍ່ມີເນາະ. ໂດຍ ນອນມືດແບບນີ້. ໂອ້ ສາກໂຄມກໍບໍ່ໄດ້ເຂົ້າຊ້ຳ. ອັນໃສ ອັນໄຟໂຄມເຈົ້າເດ້ ຢູ່ໃສ? ເຮືອນນ້ອງ. ອັນເອົາໄວ້ເຮືອນນ້ອງພຸ້ນ. ໂດຍ ປະໄປທາງ ຢ່າດອກ ຢ່າດອກ ອັນເປັນຫຍັງພີ່ນ້ອງເອີຍເນາະ. ຜູ້ນັ້ນ ອັນຜູ້ລູກນ້ອຍເຈົ້າໄດ້ຈັກເດືອນແລ້ວ? ຜູ້ນ້ອຍ 3 ປີນີ້. ຜູ້ນ້ອຍໆ ອັນ ໂດຍ ອັນທີ່ກຳລັງເກີດຫັ້ນນະ? ໂດຍ ໝົດປີນີ້ 3 ປີ. ໂອ້ 3 ປີແລ້ວບໍ່? ໂດຍ. ອັນເນາະ ຜູ້ອ້າຍກໍໝົດເດືອນນີ້ກໍ 6 ປີນີ້. ໝໍຊັ້ນເທິງແມ່ນບໍ່? ໂດຍ. ມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ມາພົບຫັນທັນສົນບ່າວລີໜ້ອຍໜຶ່ງເນາະ. ໂດຍ. ບ່າວລີເພິ່ນເອົາອີ່ຫຍັງມາໃຫ້ແດ່ກີ້ນີ້? ເອົາໃຫ້ເຂົ້າ. ໂອ້ ໄດ້ເຂົ້າກະສອບໃຫຍ່ຕົວະນີ້ພີ່ນ້ອງເອີຍ. ໃຫ້ຂະໜົມ ໃຫ້ ກັບໝີ່ເນາະ ໄຂ່ ໝີ່ ຂະໜົມຊອງກໍໃຫ້. ເນາະ ອາບນ້ຳອາບທ່າອີ່ຫຍັງ ກິນເຂົ້າກິນນ້ຳເບິດແລ້ວບໍ່ມື້ນີ້? ກິນແລ້ວ. ຮຽບຮ້ອຍເບິດແລ້ວເນາະ. ໂດຍ ຕອນບ່າວຫຍັງມາ ບ່າວ ບ່າວຕຽງ ບ່າວ ຕອນລະຫາຈາ ຕອນບ່າວຊິ ບ່າວລີນະ ຕອນບ່າວລີມານີ້ເນາະ. ໂດຍ. ຊຸມເຈົ້າກຳລັງກິນເຂົ້າຢູ່ພໍດີ. ໂດຍ ໂດຍ. ເພິ່ນກໍເລີຍເອົາເຂົ້າເປົາໃຫຍ່ມາໃຫ້ມື້ນີ້ ໂດຍ ພີ່ນ້ອງເອີຍ. ໂຕ ເນາະ ເປັນຈັ່ງໃດມາຢູ່ນີ້ ແບບຍາມຫຼັບຍາມນອນແບບມີອັນຫຍັງບໍ່? ມີກາງຄ່ຳກາງຄືນມີຫຍັງມາຕ້ອງມາຊູນຢູ່ບໍ່? ແບບວ່າເປັນພວກຂີ້ເຂັບແມງງອດຊິມີບໍ່? ມີເອີຍ. ເນາະ ເພາະວ່າມັນມືດເນາະ. ໂດຍ. ຢ້ານງູໜຶ່ງຫາເຂົ້າເຮືອນ ມືດເດ້. ເຮືອນກໍຕ່ຳຊ້ຳ. ໂດຍ. ພີ່ນ້ອງເອີຍ ເຮືອນກໍຕ່ຳ. ກາງຄືນມານະມີແຕ່ເອົາຜ້າອັນນີ້ກ່ຽວໄວ້ນີ້ເນາະ. ໂດຍ. ອັນນີ້ບໍ່? ອັນນີ້ບໍ່? ໂດຍ. ໂອ້ຍ ມັນສູງຊ້ຳເດ້ພີ່ນ້ອງເອີຍນີ້. ອັນປະຕູລາວກໍໄດ້ເນາະ ແບບສຸດຫຼັງຄາເລີຍນະ ເວລາຝົນຕົກນີ້ກໍຄືຊິປຽກເບິດແຫຼະ ຕາມເບິ່ງນະເນາະ. ອັນນີ້ກໍຊິເປັນໝ່ອງອັນເກັບຖ້ວຍບ່ວງລາວພີ່ນ້ອງເອີຍ ໝໍ້ແຫກແຕກກະໂປະເນາະ ຈຸໄຟເຮັດຢູ່ເຮັດກິນຢູ່ນີ້. ກາງຄືນມາ ໝູໝາມັນບໍ່ມາຈ່ອງໝໍ້ເຈົ້າບໍ່? ບໍ່. ກາງຄືນ ຢ້ານແບບໝາມາເລຍຖ້ວຍເລຍບ່ວງກາງຄືນ ບໍ່ມີບໍ່? ບໍ່ ບໍ່ມີໝາເດ້. ໂອ້ ແຖວບ້ານເຈົ້າມັນບໍ່ຄ່ອຍມີໝາເນາະ. ໂດຍ. ຢ້ານຢູ່ພີ່ນ້ອງເອີຍເນາະ ເພາະວ່ານີ້ກາງຄືນກາງຄ່ຳມານີ້ຊົງຊິໂລ່ງປ່ວງປ່ຽງແທ້ນີ້ພີ່ນ້ອງເອີຍ ເພາະວ່າມັນ ໂດຍ ແບບຕື່ນມາກໍລ້າງແບບນີ້ນະ. ຕື່ນມາແຕ່ເຊົ້າກໍລ້າງ ເນາະ ລ້າງຈະໄວ້ອີກ. ເພາະວ່າຖ້ວຍລາວມັນຢູ່ຕ່ຳ ແລະຢ້ານໝາຢ້ານອັນນັ້ນມາອັນໂຄມມັນກາງຄືນເນາະ. ໂດຍ. ຢາກເອົາໄວ້ຢູ່ເຮືອນນີ້ເຈີ ຢ້ານບໍ່ມີບ່ອນນອນແບບນີ້ລະ ເຕັມເດ້. ພີ່ນ້ອງເອີຍເນາະ ກະມື້ກ່ອນຫັ້ນ ມື້ກ່ອນໜ້ານີ້ ທາງບ່າວຈັນກະມາຫາລອບໜຶ່ງແລ້ວເນາະ. ໂດຍ. ແຕ່ວ່າມາກາງວຽງກາງເວັນ ອັນນັ້ນພີ່ນ້ອງວ່າຊ່ວງຝົນຕົກເນາະ ມື້ນີ້ມາຄ່ຳມື້ນີ້ເນາະ. ໂດຍ. ເອີຍ ໄປໃສແດ່ມື້ນີ້ເຈົ້າ? ໄປຫຍັງແດ່? ໄປຫາໜໍ່ໄມ້ ຕອນບ່າວລີມາແຕ່ກັບນາງໄຊແຕ່ກໍໄປ. ບ່າວຕຽງມາກັບນາງໄຊພຸ້ນ. ໂດຍ. ເຫັນລູກເຮົານີ້ ເຮົາໄປຢາມ ແລະບ່າວເຮົາເສຍ. ເອົ້າ ອັນລາວບ່າວເພິ່ນເສຍ? ໂດຍ. ໂອ້ ເສຍຢູ່ຊາຍແດນເດ້. ເຈົ້າກໍເລີຍໄປເບິ່ງເພິ່ນ? ໂດຍ ລາວໂທໃຫ້ເຮົາໄປ. ນ້ອງເຮົາໂທຫຼານໃຫ້ໄປສົ່ງ. ເຮົາບໍ່ມີລົດໄປເດ້. ຍຸງຫຼາຍຊ້ຳ. ໂດຍ. ເນາະ. ໂດຍ. ຕາຍ ພີ່ນ້ອງເອີຍ ນີ້ອອກຮ້ອນເບິດແລ້ວນີ້ ຝ່າຕີນ ຝ່າເທົ້າ ຝ່າມືຂ້ອຍນີ້ ພີ່ນ້ອງເອີຍ ເນາະ. ໂດຍ. ໂອ້ ຕ້ອງກາງມຸ້ງເດີເນາະ ແມ່ນ້ອງເອິງເດີ. ໂດຍ ກາງມຸ້ງແລ້ວ. ພາກັນກາງມຸ້ງ. ໂດຍ. ແລ້ວກໍພາກັນຊົ້ນຢູ່ຂ້າງໃນມຸ້ງພຸ້ນ. ໂດຍ. ເນາະ ມັນຈັ່ງຍຸງບໍ່ຫຼາຍ. ໂດຍ. ບໍ່ໄດ້ມີອັນຢາອີ່ຫຍັງເພິ່ນ ບໍ່ມີ ຈູດກັນຍຸງບໍ່ມີບໍ່? ບໍ່ມີສັງ. ກະບໍ່ຮູ້ກະຢາ ບໍ່ເຄີຍໃຊ້ເນາະ. ໂດຍ. ຕາ ຍຸງກະຫຼາຍ ຫີນກະ ແຮງ ນັ້ນ ກະແຕກກະມືດນີ້ຫຼາຍຍຸງ ເນາະ. ໂດຍ. ລຳພັງອັນທີ່ວ່າເຮົາຢູ່ໝ່ອງແຈ້ງແທ້ໆ ກະຍັງບໍ່ແມ່ນງ່າຍເດ້ພີ່ນ້ອງເອີຍ ອັນນີ້ຢູ່ມືດອີກເນາະ. ໂດຍ. ວ້າໂຕ ລຳບາກ ລຳບາກພີ່ນ້ອງເອີຍເນາະ ອົດເອົາເດີແມ່ນ້ອງເອິງເດີ. ໂດຍ. ເນາະ ອົດເອົາ. ໂດຍ. ເຮັດຈັ່ງໃດຊັ້ນພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ຄິດຊະວ່າເຮົາສ້າງບຸນທຳກຳມາເນາະ. ໂດຍ. ຈຶ່ງລູກຢູ່ກັບລູກກັບຜົວກະຄືເວົ້າຫັ້ນແຫຼະພີ່ນ້ອງເອີຍ. ກະທາງບ່າວຈັນກະເວົ້າແລ້ວເວົ້າອີກແນວໜຶ່ງເນາະ. ໂດຍ. ໄດ້ລູກໄດ້ຜົວກະລູກສາມລູກສີ່ແຫຼະພີ່ນ້ອງເອີຍ. ໂດຍ. ເນາະ. ອັນນີ້ເປັນຜົວຄົນແລກເຈົ້າເລີຍບໍ່? ໂດຍ ລູກນຳກັນເລີຍ. ໃຫຍ່ເປັນສາວມາແລ້ວກໍພໍ້ຜົວຜູ້ນີ້ເລີຍເນາະ. ໂດຍ. ໃຫຍ່ຂຶ້ນເອົາຜົວເລີຍ. ເປັນໝູ່ດຽວກັນກັບນ້ອງອອນກັບນ້ອງແຊນີ້ແຫຼະພີ່ນ້ອງເອີຍ. ໂດຍ ແຕ່ກ່ອນເປັນສ່ຽວກັນວ່າຊັ້ນ. ໂດຍ ເນາະ ທາງນ້ອງອອນເພິ່ນກະ ອັນນັ້ນກະເນາະ ຈັກຊິແນວໃດ ລາວກະກັງວົນຢູ່. ໂດຍ ບັດຜົວອອກມາ. ໂດຍ ເນາະ ຈັກຊິເປັນຄົນດີຫຼືຄົນຊົ່ວວ່າຊັ້ນຊະເນາະ ກະອາດຈະຫວັງໃຫ້ເປັນຄົນດີຫັ້ນແຫຼະເນາະ. ເຮືອນຊານເພິ່ນກະສ້າງໃຫ້ຄົບເບິດແຫຼະພີ່ນ້ອງເອີຍ ອັນນັ້ນກະໄດ້. ແບບສ່ຽວຫາ ສ່ຽວຫາກະສະບາຍແລ້ວ ມີບ່ອນຢູ່ເດ້. ຄືເຮົາຍັງບໍ່ມີບ່ອນຢູ່. ເຮັດແບບນີ້ແຫຼະ. ເນາະ ອ້າວ ອົດຢູ່ກ່ອນເດີ ແມ່ນ້ອງເອິງເດີ. ໂດຍ ເນາະ ສາມຫາໄດ້ຫາມີ. ໂດຍ ສາມອັນນັ້ນພີ່ນ້ອງເອີຍ ມີທີ່ມີທາງເປັນຂອງຕົວເອງ. ໂດຍ ໂດຍ ເນາະ ຢູ່ເຮືອນຫຼັງໃຫຍ່ກັບອ້າຍກະບໍ່ຖືກກັນພີ່ນ້ອງເອີຍ ມັນລູກເຈົ້າຫຼາຍຄົນເນາະ. ໂດຍ ລູກຫຼາຍຄົນແດ່ ເພິ່ນກໍເປັນຄອບຄົວເພິ່ນແດ່ວ່າຊັ້ນເນາະ ກໍອອກມາຢູ່ແບບຊີ້ກໍສະບາຍໃຈອີກແບບໜຶ່ງຢູ່. ໂດຍ ແຕ່ກໍລຳບາກກາຍແດ່ໜ້ອຍໜຶ່ງ. ໂດຍ ເນາະ. ໂດຍ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກ ຄືວ່າຫັ້ນແຫຼະ. ຖ້າເຮົາຢູ່ເຮືອນຫຼັງໃຫຍ່ ເຮົາບໍ່ສະບາຍໃຈກໍຢູ່ບໍ່ໄດ້ເນາະ. ໂດຍ ອັນນີ້ຢູ່ເຮືອນຫຼັງນ້ອຍ ສະບາຍ. ໂດຍ ສະບາຍໃຈ ແຕ່ ໂດຍ ລຳບາກກາຍແດ່. ໂດຍ ເນາະ. ໂດຍ ຍຸງຮີນຊີ້ແຫຼະພີ່ນ້ອງເອີຍ ໂອ້ຍເນາະ. ແມ່ນຖ້າກາງມຸ້ງນີ້ເຮັດແນວໃດ ກາງຜູກໝ່ອງໃດແມ່ນ້ອງເອິງ? ຜູກໝ່ອງນີ້ ເບິ່ງກາງໃຫ້ເຮົາເບິ່ງແດ່ເນາະ. ເບິ່ງ ມັນນັ່ງທັບຕີນຫົນໂພດ. ໂດຍ ລຸກກໍໄດ້ ລຸກເບິ່ງຢູ່ ລຸກເບິ່ງຢູ່ ຄ່ອຍໆເອົາ ຄ່ອຍໆເອົາ. ນັ່ງ ເພິ່ນນັ່ງທັບແຂ້ງເພິ່ນດົນໂພດລະພີ່ນ້ອງ. ລາວນັ່ງຕະໝອບ ຄ່ອຍໆ ຄ່ອຍໆ ເບິ່ງຢູ່ ຄ່ອຍຢຽດຂາອອກ. ເອີຍ ແມ່ນ້ອງເອິງເພິ່ນເປັນຫຍັງລະບາດນີ້ພີ່ນ້ອງເອີຍ. ກູຈະເຕະຍວນໃຫ້ນ້ອງເອິງ. ນັ່ງຢຽດແຂ້ງໂລດ ນັ່ງໂລດ ມັນເຈັບແຂ້ງເດ້ພີ່ນ້ອງເນາະ. ລາວນັ່ງອັນຕະໝອບດົນໂພດ ອັນນັ້ນພີ່ນ້ອງ. ກາງມຸ້ງເບິ່ງຢູ່ລູກ ເບິ່ງຢູ່ເນາະ. ວ້າຍ ມັນ ມີຜູ້ນີ້ແຫຼະຊິຊ່ອຍແມ່ໄດ້ ໃຫຍ່ແລ້ວພີ່ນ້ອງເອີຍເນາະ. ນ້ອງ ເວລາແມ່ນອນກໍລູກເຮົານີ້. ມັນຊິວິດຫົວເຈົ້າຢູ່ບໍ່? ອັນ ມັນຊິວິດ ອັນ ວິດຕີນຢູ່ບໍ່? ໂດຍ ມັນຄືມຸ້ງນ້ອຍແທ້. ນ້ອຍໆ ເພາະວ່າບ່າວຈັນເຫັນຍຸງຄົບນ້ອງເພິ່ນຫຼາຍນະເນາະ ໃຫ້ເພິ່ນກາງມຸ້ງຊະ. ໂດຍ ນັ່ງຢູ່ໃນມຸ້ງ ບອກເປັນນີ້ ມັນສະບາຍ ເນາະ. ໂດຍ ໂອ້ ມຸ້ງກັນນ້ອຍໆໜຶ່ງພີ່ນ້ອງເອີຍ ບໍ່ວິດຮອດກັນພຸ້ນແຫຼະອັນນີ້ເນາະ. ນັ່ງລົງ ນັ່ງລົງ ເຂົ້າໃນມຸ້ງໂລດລູກ. ມຸດ ແບບນີ້ແຫຼະ ເຫັນ ເນາະ ສອງຄົນນີ້ ເຫັນແມ່ເມື່ອຍ ຫາໜໍ່ໄມ້ ຫາຂອງກິນ ເຫັນແມ່ເມື່ອຍກໍລູກເຮົາກາງມຸ້ງນີ້ ໃຫ້ແມ່ນອນ ກາງມຸ້ງໃຫ້. ໂດຍ ໂອ້ ບໍ່ເຫັນໜ້າກັນຊ້ຳບາດນີ້ ອອກມາກ່ອນໜ້ອຍໜຶ່ງເດ້. ເອົາໄວ້ທາງຫຼັງກ່ອນ ເນາະ. ໂອ້ຍ ບໍ່ເຫັນກັນເດີເນາະ. ນັ່ງຕາມສະບາຍໂລດ ອັນເອື້ອຍ ອັນແມ່ນ້ອງເອິງເນາະ. ຈັກປີນະເຈົ້ານະ? 30 ແລ້ວ. 30 ເນາະ ເປັນນ້ອງເນາະ ເອີ້ນນ້ອງແລ້ວກັນ. ນ້ອງ ນ້ອງສີ ຊື່ລາວເນາະ. ໂດຍ ຊື່ສີ ແຕ່ວ່າມັກເອີ້ນນີ້ ເອີ້ນແມ່ນ້ອງເອິງ ພີ່ນ້ອງເອີຍເນາະ. ແຕ່ວ່າລາວນັ້ນມີລູກກົກເປັນຜູ້ນີ້. ໂດຍ ແຕ່ວ່າຄົນນີ້ຮູ້ຈັກໃນນາມແມ່ນ້ອງເອິງ. ໂດຍ ເນາະ ເພາະວ່ານ້ອງເພິ່ນຢູ່ນຳແມ່ຕະຫຼອດ. ເອີຍ ເອົ້າ ມື້ນີ້ລະບ່າວ ອັນ ມີ ອັນ ຂະໜົມມາໃຫ້. ໂດຍ ເດີ ກັບໝີ່ ເອົາມາເພີ່ມໃຫ້ເນາະ ເອົາໄວ້ສູ່ນ້ອງໆກິນນະລູກເດີ. ໂດຍ ຂອບໃຈມາ. ເນາະ ໂອ້ ນົບມືງາມເດ້ຜູ້ນີ້ ພີ່ນ້ອງເອີຍເນາະ. ຕັ້ງໃຈຮຽນເດີ ຢູ່ໃກ້ໂຮງຮຽນເຈົ້າຢູ່ເນາະ ໂຮງຮຽນເນາະ ໂຮງຮຽນເປີດ ເອົາເຂົ້າໂຮງຮຽນເດີ. ໂດຍ ມີບໍ່ເສື້ອ ເສື້ອຂາວມີເດ້? ບໍ່ມີຊ້ຳ. ອຸປະກອນການຮຽນເດ້ ມີບໍ່? ບໍ່ມີ. ຍັງບໍ່ມີຫຍັງເລີຍ. ໂດຍ ສິ້ນກໍບໍ່ມີ. ສິ້ນກໍບໍ່ມີ ເສື້ອກໍບໍ່ມີ. ໂດຍ ຖົງກໍບໍ່ມີ ໃຊ້ແຕ່ຖົງຢາງນີ້ແຫຼະ. ປຶ້ມ. ດຽວເພິ່ນເປີດຮຽນກ່ອນຈັ່ງວ່າກັນເນາະ. ໂດຍ ນະລູກເດີ ເນາະ. ໂດຍ ເປັນກຳລັງໃຈໃຫ້ພີ່ນ້ອງເອີຍ ກະ ອົດຢູ່ສາກ່ອນເນາະ. ອັນນີ້ກໍເປັນດິນ ເປັນທີ່ຂອງນ້ອງສາວ ໂດຍ ເພິ່ນແບ່ງໃຫ້ມາຊົນເນາະ. ໂດຍ. ຈັກຊິຢູ່ນຳເພິ່ນຮອດມື້ໃດແຫຼະ ວ່າຊັ້ນຊະເນາະ. ໂດຍ. ເລື່ອງອັນວ່າໃຫ້ພາໄປຫາເບິ່ງທີ່ເບິ່ງດິນນັ້ນ ທາງບ່າວຊຽງເພິ່ນພາເບິ່ງບໍ່ມື້ນະ? ໂດຍ. ເພິ່ນຢາກຂາຍເທົ່າໃດ? ນີ້ກໍເຂົາໄມ້ອັນຂາຍດິນເດ້ ຂາຍຢູ່ບ່ອນຫ້ວຍນີ້ແຫຼະ. ດິນເກົ່າກໍລາວຂາຍ ລາວເວົ້າຢາກໄດ້ 50 ເຮົາບໍ່ຮູ້ເງິນໄປ 5 ລ້ານ. ໂອ້ ຢາກໄດ້ 50 ພຸ້ນ. ໂດຍ. 50 ລ້ານ. ໂດຍ. ປາດໂທ້ ແພງແທ້ນີ້ພີ່ນ້ອງເອີຍເນາະ. ແມ່ກໍຍັງຜູ້ໜຶ່ງອັນຢາກຂາຍດິນ ຍັງບໍ່ໄດ້ຖາມ. ຍັງບໍ່ໄດ້ຖາມ. ໂດຍ. ຄ່ອຍໆຫາເບິ່ງເນາະ. ໂດຍ. ຄ່ອຍໆຖາມເບິ່ງເດີ. ໂດຍ. ເນາະ ເພາະວ່າກະລຳບາກນະພີ່ນ້ອງເອີຍ ແຕ່ວ່າເຫັນແລ້ວກະເນາະ. ໂດຍ. ເມື່ອຍໃຈນຳ. ໂດຍ. ຊິແລະນີ້ລູກຍຸງຄົບລູກຢູ່ແບບນີ້ພີ່ນ້ອງເອີຍເນາະ ແຕ່ລະມື້ນະເນາະ. ໂດຍ. ຟືນໄຟກໍບໍ່ມີ ໂອ້ ຈົກຫູຈົກຕາກັນນອນເນາະ ຫຳເນາະ. ອາບນ້ຳຫຍັງຮຽບຮ້ອຍເນາະ. ບໍ່ມີດິນຢູ່ກໍບ່ອນອາເຈືອງຢາກຂາຍລະ ເຮົາຢາກຢູ່ ເຮົາ ບ່ອນອາເຈືອງ ບໍ່ມີດິນຢູ່ເດ້. ອໍ ດິນ ບ່ອນນີ້ເດ້ ບ່ອນໂຮງຮຽນ. ອໍ ໝ່ອງອັນທີ່ຊິຊື້ໃຫ້ອາເຈືອງຕະກີ້ນີ້ບໍ່? ໂດຍ. ອໍ ຈັກຢາກຫາບ່ອນໃດ ບ່ອນນີ້ກໍຢາກຢູ່ແຫຼະ. ເອົ້າ ເຈົ້າຊິບໍ່ຢ້ານບໍ່ ທາງເຫັນເພິ່ນເວົ້າວ່າມັນເປັນທາງ ຢ້ານກໍອົດເອີຍ ທາງປ່າສົງປ່າຊ້າ. ຢ້ານກໍອົດ ແຕ່ບໍ່ມີດິນ ຢາກຫາດິນກໍສະບາຍ ຈະບໍ່ມີ. ຢາກຫາບ່ອນໃດ ເນາະ ບ່ອນນີ້ກໍຢາກຢູ່ ຢາກຢູ່ໝ່ອງງາມ ມັນບັດແພງເນາະ. ໂດຍ. ໂອ້ ເອົ້າ ດຽວຈັ່ງວ່າກັນຊະເລື່ອງນັ້ນເນາະ. ໂດຍ. ມີແຕ່ມື້ນີ້ທາງບ່າວຈັນກະມາຢ້ຽມມາຢາມຕອນ ໂດຍ ຄ່ຳໆ ໂດຍ ເດີ. ໂດຍ. ເປັນກຳລັງໃຈໃຫ້ ໂດຍ ເນາະ. ຟືນໄຟກໍບໍ່ມີພີ່ນ້ອງເອີຍ ໂອ້ຍ ໄຟໂຄມກໍເບິດແລ້ວວ່າຊັ້ນ. ໂດຍ. ໄດ້ໄຟໂຊລາເຊວມາໄຕ້ຈັກອັນໜຶ່ງໜ້ອຍໆນີ້ກໍຄືຊິສະບາຍຢູ່ເນາະ. ໂດຍ. ເອົາລູກເອົາເຕົ້ານອນຊະເດີ. ໂດຍ. ດຽວມື້ໜ້າຊິມາຢ້ຽມໃໝ່ເດີ. ຂອບໃຈຫຼາຍໆເດີ ບ່າວຈັນເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ. ມາລອດປອດໄພເດີ. ມີຄົນຮັກຄົນແພງ ແລະຕະຫຼອດປີ ແລະຕະຫຼອດໄປ ມີຄອບຄົວອ້າຍເດີ. ໂດຍ. ສາທຸ. ໂດຍເນາະ. ເອົາ ລະບ່າວເມືອປ້າກ່ອນເດີລູກເດີ. ໂດຍ. ດຽວມື້ໜ້າຊິມາຫຼິ້ນນຳໃໝ່ອີກເດີ. ໂດຍ. ເນາະ ມື້ນີ້ມາເອົາຂະໜົມມາໃຫ້ກັບໝີ່ເດີ. ໂດຍ. ເນາະ ມາຊ່ອຍອັນຂອງກິນໄປຈັກຄາບໜຶ່ງເນາະ. ໂດຍ. ຊ່ອຍຫຍັງບໍ່ໄດ້ຫຼາຍກໍຊ່ອຍເຄື່ອງຢູ່ຂອງກິນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ພາລູກຫຼັບລູກນອນກໍລະມັດລະວັງເດີ ໂດຍ ກາງຄືນເດີ. ໂດຍ. ເນາະ ແນວໃດມັນເລວຮ້າຍກັບຊີວິດກໍລືມໄປຊະ ແມ່ນ້ອງເອິງເດີ. ໂດຍ. ເນາະ ເລີ່ມຕົ້ນຊີວິດໃໝ່. ໂດຍ. ເນາະ ຄິດເຫັນລູກນີ້ແຫຼະບາດນີ້ເນາະ. ໂດຍ. ເອົາ ສະບາຍດີ. ມາ ເອົາອັນໄມ້ມາໃຫ້ລາວເວົ້າແດ່ເນາະ. ເນາະ ເອົາເຂົ້າໄວ້ເດີເນາະ. ອັນກັບມື້ໜຶ່ງ ອັນມີປ້າລຸງເພິ່ນຝາກຖາມ ອັນກະສອບອັນເຫຼືອງໆ ອັນຕັ້ງຢູ່ນະແມ່ນຫຍັງເພິ່ນວ່າ ມີ FC ເພິ່ນຖາມມາ ຝາກຖາມແມ່ນ້ອງເອິງແດ່ ອັນກະສອບອັນສີນ້ຳຕານນະ. ໂດຍ. ແມ່ນຫຍັງຫັ້ນນະ? ມີບໍ່? ເອີ. ມີ. ບໍ່ ອັນກະໂຕທາງໃນນະ. ທາງໃນນີ້? ເອີ. ມີ ເຂົ້າບໍ່? ມີຂະໜົມແດ່. ບໍ່ ອັນນັ້ນນະ ກະສອບໂຕອັນສີເຫຼືອງໆນະ. ນີ້ບໍ່? ເອີ. ເຂົ້າສານ. ເຂົ້າບໍ່? ໂດຍ. ໂອ້ ກະສອບໂຕໃນສຸດນັ້ນນະ. ອັນນີ້ກໍເຂົ້າໄຮ່ເດ້. ເອີ ເຂົ້າໄຮ່. ໂດຍ. ຍັງກະສອບດຽວຫະ. ໂດຍ ແບບ ເອີ ຢາກເອົາໄວ້ຢູ່ຫົວເດ້ ນອນຫຼັບເດ້. ຫົວຮີດເຮົາຄົນລະເທົ່າ. ອໍ ມັນຕ້ອງມີເຂົ້າເອົາໄວ້ເທິງຫົວຈັ່ງນອນຫຼັບ. ໂດຍ. ເອີ. ບໍ່ໄວ້ລະລູກໄຫ້ຕະຫຼອດແບບນີ້ນະ. ເອົາເຂົ້າມາໄວ້ແລ້ວບໍ່ໄຫ້ບໍ່? ໂດຍ. ເອີ ຫາຍຄວາມຂ້ອງໃຈເນາະ FC ເພິ່ນຝາກມາຖາມດອກພີ່ນ້ອງ ກະເປົາຫຍັງວ່າຊັ້ນ ຄົນໃຫຍ່ແທ້ຢູ່ເທິງຫົວຫັ້ນວ່າຊັ້ນ ກະເປົາເຂົ້າເນາະ. ໂດຍ ກະເປົາ ເອົາໄປເຮົາຮູດ. ເອີ ເນາະ ເອົາມາປະໄວ້ເທິງຫົວ ລູກບໍ່ໄຫ້ວ່າຊັ້ນ. ໂດຍ. ຄວາມເຊື່ອຂອງລາວ. ໂອເຄ ໂອເຄ ບາຍບາຍລູກ ບາຍບາຍ. ເນາະ ນອນຫຼັບຝັນດີເດີລູກເດີ. ເອີ ໄປຊະພີ່ນ້ອງເອີຍເນາະ ມາຄ່ຳມາມືດແດ່ມື້ນີ້ພີ່ນ້ອງເອີຍ. ໂອ້ຍເນາະ ອ່ະ ກະມາເບິ່ງແມ່ນ້ອງເອິງເພິ່ນຕອນຄ່ຳ ພີ່ນ້ອງເອີຍເນາະ. ການຢູ່ການນອນການຫຼັບກະຍັງໜ້າເປັນຫ່ວງເນາະ ໂດຍສະເພາະຟືນໄຟ ພີ່ນ້ອງເອີຍ ໂອ້ຍ ລຳບາກແຮງເນາະ. ຈັ່ງໃດກະຝາກເປັນກຳລັງແຮງໃຈໃຫ້ລາວເນາະ. ກະເລື່ອງລາວຂອງລາວກະຫຼາຍຄູ່ຫຼາຍຄົນກະອາດຈະຮູ້ແລ້ວແຫຼະເນາະ ເປັນແມ່ຮ້າງ ຜົວຕົບຕີ ພີ່ນ້ອງເອີຍ ຢູ່ບໍ່ໄດ້. ລາວວ່າຄືນຢູ່ນີ້ກະຄືຊິບໍ່ລອດເນາະ ຢ້ານພ້າຢ້ານມີດ ກະເລີຍດີດໂຕກັບມາປະກັນ. ປັດຈຸບັນກະລູກຢູ່ນຳລາວເບິດເລີຍສີ່ຄົນເນາະ. ສ່ວນຢູ່ນຳເຮືອນພີ່ເຮືອນນ້ອງກະຍາກວ່າຊັ້ນ ມັນອັນນັ້ນເນາະ ຢູ່ຫຼາຍຄົນບໍ່ຖືກກັນ ເພິ່ນກະເລີຍມາຢູ່ກະຕູບຫຼັງນ້ອຍໆນີ້ ພີ່ນ້ອງເອີຍເນາະ ຈາກບ້ານຫຼັງໃຫຍ່ໆເນາະ ເຮືອນຫຼັງນັ້ນກະເປັນຂອງຜົວເລີຍວ່າຊັ້ນ. ໂອ້ຍ ຕາຍແລ້ວ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ລາວແລ້ວກັນເດີພີ່ນ້ອງ. ສຳລັບຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນໃໝ່ອີກແລ້ວກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ຝາກເປັນກຳລັງແຮງໃຈໃຫ້ແມ່ນ້ອງເອິງເພິ່ນແດ່ເດີ ພີ່ນ້ອງເອີຍເນາະ. ສະບາຍດີ.